ສະບາຍດີທຸກຄົນ, ມື້ນີ້ເນາະ ຈະມາແຊປະສົບການໃນການໄປທ່ອງທ່ຽວຢູ່ແຂວງຈຳປາສັກເນາະ, ເຊິ່ງວ່າໄດ້ໄປທ່ອງທ່ຽວມາແລ້ວເນາະ. ເຊິ່ງການໄປທ່ອງທ່ຽວໃນຄັ້ງນີ້ນີ້ນະ ເຫັນວ່າໄດ້ປະສົບການຫຼາຍ, ໄປເຫັນຫຼາກຫຼາຍທາງດ້ານທຳມະຊາດເນາະ, ຢູ່ທາງໃຕ້ຖືວ່າງາມຫຼາຍເນາະ. ສະນັ້ນນີ້ ເຮົາຈະມີຮູບພາບປະກອບຕິດໄປເບິ່ງວ່າ ເຮົາໄປຕາດເຍືອງຕາດຟານ ຢູ່ເມືອງປາກຊ່ອງບໍ່ເນາະ. ນີ້ກໍຖືວ່າເປັນສະຖານທີ່ໜຶ່ງທີ່ວ່າສວຍງາມທີ່ສຸດ ຕາມເຮົາເຄີຍໄປເຫັນມາເນາະ. ມາແຊປະສົບການໃຫ້ບັນດາທ່ານໄດ້ຮັບຊົມນຳກັນເນາະ. ຄືກັບຮູບພາບດັ່ງຕໍ່ໄປນີ້ເນາະ ທີ່ວ່າຂ້າພະເຈົ້າຈະແຊລົງເນາະ, ເຊິ່ງວ່າບໍ່ໄດ້ຖ່າຍເປັນວິດີໂອ, ບາງອັນກໍໄດ້ຖ່າຍເປັນວິດີໂອເນາະ, ແຕ່ບາງອັນກໍໄດ້ຖ່າຍເປັນພາບທຳມະຊາດທີ່ສວຍສົດງົດງາມເນາະ. ເຊິ່ງວ່າຂ້າພະເຈົ້າໄດ້ໄປເອງເນາະ ທີ່ວ່າມີທຳມະຊາດທີ່ສວຍສົດງົດງາມ. ຕອນທ້າຍນີ້ເນາະ ກໍຂໍຂອບໃຈນຳບັນດາທ່ານທີ່ຕິດຕາມຊ່ອງຢູທູບຂອງຂ້າພະເຈົ້າ. ຂໍຂອບໃຈໝົດທຸກຄົນເລີຍເນາະ.